ອັນນັ້ນທາງ. ມື້ເຈົ້າຊິໄປ ເຈົ້າເປັນຫຍັງຄືບໍ່ບອກລູກບອກຜົວບອກແມ່ແດ່? ເອົາ ຂ້ອຍຢາກຮູ້ໂຕນີ້ແຫຼະ. ແມ່ຫັ້ນ ລູກວ່າ ແມ່ເອີຍ ລູກຫັ້ນ ລູກບອກຜົວ ທ້ອງໃສມັນກໍບໍ່ຮູ້ຫຍັງ. ດຽວເຈົ້າຊິໄປເຮັດວຽກຢູ່ໃສ ເຈົ້າຊິໄປຊິມາ ເຈົ້າຊິໄປແລ້ວບໍ່ມາກໍມັນເປັນສິດຂອງເຈົ້າ ຂ້ອຍບໍ່ໄດ້ຫ້າມ. ທີ່ຂ້ອຍມານີ້ຄືຫຍັງ? ຂ້ອຍອີ່ຕົນທ້ອງໃສ ພໍ່ທີ່ແມ່ນ້ອຍໃຫ້ຂ້ອຍມາເບິ່ງລາວນີ້ ແມ່ຮູ້ເບິດໄດ໋ ເຖົ້າ ເຈົ້າເວົ້າກັບເຖົ້າແກ່ເຈົ້າ ດຽວຂ້ອຍໄປຕາມຮອດບ່ອນແຂ້ວພຸ້ນ. ອັນນີ້ຂ້ອຍບໍ່ໄດ້ເວົ້າໃຫ້ເຊື່ອ ແລ້ວຂ້ອຍກໍບໍ່ໄດ້ຕາມຈູ້ຈີ້ຈຸກຈິກເຈົ້າ ພຽງແຕ່ຂ້ອຍຢາກຮູ້ວ່າເປັນຫຍັງຄືມາຕົວະຄົນທຸກຄົນຫັ້ນນະ ບັດໄປຢູ່ໝ່ອງເກົ່າຊິ ມື້ນັ້ນຫັ້ນລູກຊິເມືອຫັ້ນ ລູກບອກວ່າ ເອື້ອຍ ນ້ອງຊິເມືອບ້ານ ແມ່ກໍບໍ່ສະບາຍແດ່ ລູກກໍວ່າແບບນີ້ ເພິ່ນກໍເລີຍວ່າໃຫ້ເມືອ. ເງີຍໜ້າດູ. ເພິ່ນໃຫ້ເມືອ ແລະ ທອງໃສໄດ້ຍິນເພິ່ນເວົ້າແນວໃດວານນີ້? ທອງໃສໄດ້ຍິນຫຼາຍແມ່ນບໍ່? ແຕ່ບໍ່ຢາກເວົ້າ. ຄືທອງໃສກໍໄດ້ ເພາະວ່າມັນເປັນຊີວິດຄູ່ຂອງໝູ່ເຈົ້າ ຂ້ອຍກໍບໍ່ໄດ້ວ່າຢາກສີກໃຫ້ຊຸມເຈົ້າປະຮ້າງຢ່າກັນ. ອັນນີ້ມັນແນ່ນ້ຳຕາຈົນຄຸ ວ່າເຖົ້າແກ່ເພິ່ນເວົ້າແນວໃດໃສ່ ໃສ່ ຂ້ອຍຢາກເບິ່ງເດ້ ໃສ່ຄຳເຈົ້ານະ ເບິ່ງ ໃສ່ນະ ມາເບິ່ງແດ່. ບໍ່ມີ. ຂ້ອຍຢາກເບິ່ງວ່າມັນເປັນຄຳປອມຫຼືຄຳຈິງ ຂ້ອຍຢາກໄປເບິ່ງ ຂ້ອຍຊິດີໃຈນຳເຈົ້າຫັ້ນນະ. ດີກັບເຈົ້າ ຂ້ອຍກໍດີໃຈນຳ ຂ້ອຍຢ້ານວ່າ ໝໍນີ້ເນາະ ມາ ເອົ້າ ຂ້ອຍໃຫ້ເຈົ້າເດີ ເຂົາຊິຍົວະເຈົ້າໄປບາດນີ້ ໄປຂາຍໃຫ້ຄົນທີ່ບໍ່ດີບາດນີ້. ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າ ພີ່ນ້ອງເອີຍ. ຫາມາພໍ້ກັນມື້ນີ້ ແວະມາຢ້ຽມຢາມທາງທອງໃສອີກກ່ອນເນາະ ພີ່ນ້ອງເອີຍ. ທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນເຄີຍຊ່ວຍຫັ້ນແຫຼະ ທີ່ເພິ່ນຊ່ວຍເຮັດເຮືອນເຮັດຊານໃຫ້ຫັ້ນແຫຼະ ເພິ່ນໃຫ້ສາວບຸນນີ້ມາຢ້ຽມເບິ່ງທອງໃສ ອີ່ຕົນທອງໃສວ່າຊັ້ນເນາະ. ຫຼັງຈາກມື້ວານນີ້ ທີ່ສາວບຸນໄດ້ພາທອງໃສໄປຕາມຫານ້ຳຝົນ ພີ່ນ້ອງເອີຍ ແຕ່ກະບໍ່ພໍ້ບໍ່ເຫັນເນາະ ເຮົາກໍບໍ່ເຫັນເພິ່ນ ໄປຫາກໍບໍ່ເຫັນ ແຕ່ບໍ່ຮູ້ວ່າມື້ນີ້ ຫຼືວ່າກັບມາແລ້ວບໍ່ມື້ນີ້ເນາະ ເຮົາກໍບໍ່ເຫັນ ພີ່ນ້ອງເອີຍ. ບາງຄົນເພິ່ນກໍບໍ່ຮູ້ເລື່ອງຮູ້ລາວເນາະ ທີ່ທາງນ້ຳຝົນໄປເຮັດວຽກເຮັດງານນີ້ ທີແລກ ພີ່ນ້ອງເອີຍເນາະ ສາວບຸນຊິເລົ່າໃຫ້ຟັງ ທີແລກນີ້ ບອກວ່າໄປເຮັດວຽກນີ້ ເພິ່ນແຊັດຫາສາວບຸນວ່າຊິໄປເຮັດວຽກ ສາວບຸນກໍຖາມວ່າ ອັນນີ້ຄືເລີ່ມເພິ່ນຊິໄປເຮັດວຽກທຳອິດ ໄປເຮັດວຽກຢູ່ໃສ? ສາວບຸນວ່າ ເພິ່ນວ່າເຮັດວຽກຢູ່ເຊໂນ ຂາຍເຄື່ອງ. ສາວບຸນກໍເລີຍວ່າ ໂອ້ ໄປກັບໃຜ? ໄປເບິດສອງຄົນບໍ່? ເພິ່ນບອກວ່າຊິໄປຄົນດຽວ ວ່າທອງໃສນະບໍ່ໄປ. ສາວບຸນເລີຍກໍວ່າ ເອົາ ຄັນໄປຄົນດຽວນີ້ບໍ່ໂອເຄໃດ ໄປຫາເງິນຫາຄຳນີ້ຕ້ອງໄປພ້ອມຜົວພ້ອມເມຍ. ເພິ່ນກໍເລີຍຕອບວ່າ ລູກຊິໄປເບິ່ງກ່ອນ ຖ້າວ່າມັນເປັນຕາຢູ່ແລ້ວຊິມາເອົາຜົວ. ສາວບຸນກໍບໍ່ຢາກໃຫ້ໄປ ເພິ່ນເວົ້າຄຳນີ້ກໍໄດ້ ເພາະຫຍັງ? ເພາະວ່າຖ້າວ່າໄປຈາກກັນແລ້ວ ມັນຢາກເປັນໄປແນວໃໝ່ຫັ້ນນະ ພີ່ນ້ອງເອີຍ ເພາະວ່າສາວບຸນເຫັນມາຫຼາຍເນາະ ທີ່ຜ່ານມາທີ່ເຮົາຊ່ວຍເຫຼືອມາຕັ້ງແຕ່ເລີ່ມຕົ້ນ ກໍບໍ່ມີຜິດປົກກະຕິຫຍັງ ກໍປົກກະຕິ ກໍໂອເຄ ວ່າດີບໍ່ ເຮົາກໍບໍ່ຮູ້ເລື່ອງນີ້ເນາະ ແຕ່ວ່າມາຊ່ວງທີ່ເພິ່ນປ່ຽນໄປນີ້ ຄືຊ່ວງອອກຈາກຜົວໄປຫາເງິນຢູ່ເຊໂນ ສາວບຸນບໍ່ໄດ້ອອກຄວາມຄິດເຫັນ ເພາະວ່າສາວບຸນບໍ່ຢາກໃຫ້ໄປ ເພິ່ນເລີຍວ່າ ລູກຂໍໄປເບິ່ງກ່ອນ ລູກເຈົ້າເດ້ ຜົວເຈົ້າເດ້ ປະໃຫ້ຜົວຢູ່ກັບແມ່ເຖົ້າ ມັນບໍ່ແມ່ນແນວໃດ ສາວບຸນກໍເວົ້າແນວນີ້ ເພິ່ນກໍວ່າ ລູກໄປອາທິດໜຶ່ງແລ້ວ ຊິກັບມາຢ້ຽມລູກ ເຖົ້າແກ່ເພິ່ນໃຫ້ມາຢູ່. ເພິ່ນເວົ້າແບບເຮົາຫ້າມເພິ່ນກໍບໍ່ຟັງເນາະ ເຮົາກໍເລີຍວ່າ ເອົ້າ ຄັນເຈົ້າຄິດແນວນັ້ນ ຄັນຂ້ອຍຊິຫ້າມເຈົ້າໄວ້ ຂ້ອຍກໍບໍ່ມີເງິນໃຫ້ເຈົ້າ ສາວບຸນຕອບແນວນີ້. ຄັນເຈົ້າຄິດວ່າຊິໄປຫາເງິນຫາຄຳອີ່ຫຼີ ຄັນວ່າເປັນຕາຢູ່ຕາເຊົາແລ້ວກໍຊິເອົາຜົວໄປຢູ່ນຳຊີ້ນະ ຄວາມຄິດຂອງເພິ່ນ. ສາວບຸນເລີຍວ່າ ເອົາ ຄັນເຈົ້າຄິດແນວນັ້ນ ເຈົ້າກໍລອງໄປເບິ່ງ ຖ້າບໍ່ເປັນຕາຢູ່ກໍມາ ຖ້າເປັນຕາຢູ່ ຄັນເພິ່ນເອົາຜົວກໍເອົາຜົວໄປນຳ. ເພິ່ນກໍໄປ ພີ່ນ້ອງເອີຍ ໄປແລ້ວກໍ ບໍ່ມາຈັກເທື່ອ. ບາດນີ້ສາວບຸນກໍໄປແວະຮ້ານເພິ່ນ ກໍວ່າເພິ່ນບໍ່ໃຫ້ເບີກເງິນວ່າຊັ້ນ. ໄປຢູ່ໄດ້ປະມານ 2-3 ມື້ແລ້ວ ຢາກເບີກເງິນເມືອໃຫ້ລູກ ວ່າບໍ່ມີເງິນເພິ່ນວ່າ. ຕອນທີ່ເພິ່ນໄປໃໝ່ເນາະ ຊ່ວງສາວບຸນພາລູກໄປໂຮງໝໍຫັ້ນແຫຼະ ເພິ່ນກໍເລີຍຖາມຢືມເງິນນຳສາວບຸນ ວ່າພໍມີເງິນໃຫ້ຢືມແດ່ບໍ່ ເພາະບໍ່ມີເງິນຊື້ກິນວ່າຊັ້ນ. ຢືມ 20 ພັນເພິ່ນວ່າ. ສາວບຸນວ່າຢູ່ໂຮງໝໍ ມາເອົາແມ້ ສາວບຸນກໍໃຫ້ໄປເອົາ ແຕ່ເພິ່ນບໍ່ໄປ. ບາດນີ້ສາວບຸນອອກມາແລ້ວ ສາວບຸນເອົາມາໃຫ້ເພິ່ນແສນໜຶ່ງ ວ່າບໍ່ມີເງິນຊື້ກິນ. ຫຼັງຈາກນັ້ນເນາະ ມັນດົນແລ້ວ ບາດນີ້ກໍອີ່ຕົນທັງທອງໃສບໍ່ເມືອຢ້ຽມຈັກເທື່ອ. ສາວບຸນກໍແວະເຂົ້າໄປ ໄປຖາມຫາວ່າ ອ້າວ ຝົນ ໄດ້ເມືອຢ້ຽມລູກຢ້ຽມເຕົ້າຢູ່ບໍ່? ເພິ່ນວ່າບໍ່ໄດ້ເມືອ ບໍ່ໄດ້ເມືອວ່າຊັ້ນ. ບາດນີ້ຢູ່ດົນມາພີ່ນ້ອງເອີຍເນາະ ຍາວມາຍາວມາແຫຼະ ສາວບຸນບໍ່ຢາກເລົ່າຍາວໆເນາະ ສາວບຸນຊິຫຍັບຈໍ້ໆເຂົ້າໄປເລີຍ. ບາດນີ້ຖາມໄປຖາມມາ ວັນທີ 18 ຊິກັບວ່າຊັ້ນ ວັນທີ 18 ເພາະວ່າເພິ່ນໄປເຮັດວຽກວັນທີ 18. ພໍເຖິງວັນທີ 18 ເນາະ ສາວບຸນກໍບໍ່ແມ່ນວ່າບໍ່ແວະໃດ໋ ພຽງແຕ່ເຮົາບໍ່ໄດ້ຖ່າຍຄລິບ ເຮົາແວະເຂົ້າໄປຖາມເປັນຈັ່ງໃດ ເປັນຕາຢູ່ບໍ່ ໂອເຄບໍ່ ກໍວ່າໂອເຄ ປົກກະຕິ ຄຸຍເວົ້ານົວຫົວມ່ວນນຳເຮົາ. ພໍເຖິງວັນທີ 18 ບາດນີ້ ສາວບຸນກໍວ່າ ອ້າວ ຝົນເອີຍ ຍັງບໍ່ເມືອບໍ່? ຄັນເມືອແລ້ວຊິໄປແວ່ຮັບເອົາ. ເພິ່ນກໍບອກວ່າ ໂອ້ຍ ເຖົ້າແກ່ໃຫ້ຢູ່ຕໍ່ອີກມື້ໜຶ່ງ ວັນທີ 19 ລູກຊິເມືອວ່າ. ອັນນີ້ຄືຄວາມຈິງພີ່ນ້ອງເອີຍ ວັນທີ 19 ຊິເມືອ ພໍຮອດວັນທີ 19 ແຫຼະ ກໍບໍ່ມາບາດນີ້. ສາວບຸນຕິດຕໍ່ຫາກໍບໍ່ໄດ້ ແວ່ເຂົ້າໄປເບິ່ງຮ້ານກໍວ່າລາວໄປແລ້ວວ່າຊັ້ນ ລາວເມືອແລ້ວວ່າຊັ້ນ. ສາວບຸນກໍແວ່ເຂົ້າໄປຖາມເຖົ້າແກ່ເພິ່ນ ເອົ້າ ວ່າເມືອແລ້ວຄືບໍ່ເຫັນມາເຮືອນ? ສາວບຸນກໍເລີຍມາຖາມທອງໃສບາດນີ້ ມາຖາມທອງໃສ ທອງໃສວ່າບໍ່ເຫັນມາບາດນີ້. ສາວບຸນກະເຮັດຈັ່ງໃດບາດນີ້? ສາວບຸນກະກັບໄປຖາມອີກ ກໍບໍ່ຮູ້ຂ່າວ ຮູ້ຂ່າວຫຍັງໃດພີ່ນ້ອງເອີຍ ວ່າລາວກັບໄປເຮັດຢູ່ໃສ. ທີ່ເຮົາຮູ້ແທ້ໆວ່າລາວຢູ່ອັນບ່ອນເກົ່ານີ້ໄດ້ເດືອນໜຶ່ງພີ່ນ້ອງເອີຍ. ໄປວັນທີ 18 ວັນທີ 19 ລາວອອກ ເຖົ້າແກ່ຈ່າຍເງິນໃຫ້ຄົບລຽບຮ້ອຍ ລາວວ່າຊິມາບ້ານ. ສາວບຸນໄປຖາມ ບັດແລ້ວພັດບໍ່ໄດ້ມາ. ທີ່ຮູ້ແນ່ໆ ຄືເຮົາໄປບ່ອນເຮັດວຽກໃໝ່ຂອງເພິ່ນ ທີ່ວ່າເຖົ້າແກ່ເພິ່ນເວົ້າວ່າຊື້ຄຳໃຫ້ 2 ບາດນີ້ແຫຼະ. ສາວບຸນໄປຄຸຍຕໍ່ປາກລາວເລີຍມື້ວານນີ້ ໄປຢູ່ນຳລາວ ໄປຢູ່ອີ່ຫຼີ ໄປສະໝັກງານລາວ ໄປສະໝັກງານນຳລາວ ລາວກໍຮັບເອົາ ຮັບເອົາວ່າໄປຕົວະເພິ່ນອີກເດ້ພີ່ນ້ອງເອີຍ. ສາວບຸນກໍບໍ່ຢາກເວົ້າດອກເນາະ ເລື່ອງຂອງຊີວິດເພິ່ນ ແຕ່ສາວບຸນຈຳເປັນຕ້ອງເວົ້າ. ໄປຕົວະເພິ່ນອີກວ່າເຖົ້າແກ່ເກົ່າບໍ່ໃຫ້ເງິນ ວ່າໄປຢູ່ບ່ອນໃໝ່ວ່າຊັ້ນ. ໄປຂໍຢູ່ນຳລາວ 2 ມື້ ແລ້ວຂໍກັບບ້ານພີ່ນ້ອງເອີຍ. ຂໍກັບບ້ານວ່າຊັ້ນ ວ່າໄປບອກເພິ່ນວ່າແມ່ປ່ວຍວ່າຊັ້ນ ຂໍກັບບ້ານເດີວ່າຊັ້ນ ແມ່ປ່ວຍແຮງວ່າຊັ້ນ. ທີ່ໄປຢູ່ໄດ້ 2 ມື້ ທີ່ວ່າກັບມາຫາຜົວຫັ້ນແຫຼະ ແລ້ວວ່າໄປອີກ ມື້ນີ້ເຖົ້າແກ່ຊື້ທອງໃຫ້ແຫຼະ ລາວວ່າລາວບໍ່ໄດ້ຊື້ໃຫ້ເລີຍ ມາຢູ່ໄດ້ 2 ມື້ກໍຂໍກັບບ້ານວ່າແມ່ໂຊວ່າຊັ້ນເນາະ. ອັນນີ້ຄືອັນເຫດຜົນມັນຫັ້ນແຫຼະ. ວ່າດຽວເວົ້າຫຼາຍ ດຽວສາວບຸນຊິລົງໄປຫາທາງທອງໃສກ່ອນນະ ຝົນກັບມາແລ້ວບໍ່ຈັກພີ່ນ້ອງເອີຍເນາະ. ຖ້າວ່າສາວບຸນເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີເນາະ. ພີ່ນ້ອງເອີຍເນາະ ຄືທີ່ສາວບຸນເວົ້າໄປນີ້ ໄປຢູ່ໄດ້ 2 ມື້ແລ້ວອອກມາບາດນີ້ ບັດກັບເຂົ້າໄປ ເພິ່ນກໍກັບໄປອີກ ຕອນທີ່ວ່າໄປຢູ່ໃໝ່ ໄປຢູ່ບ່ອນເກົ່ານີ້ແຫຼະ. ໄປແລ້ວ ແລ້ວເພິ່ນເຂົ້າໄປຫາຢູ່ ຫາເຖົ້າແກ່ເກົ່ານະ ແຕ່ເພິ່ນບໍ່ຢູ່ນຳລາວ ລາວວ່າເນາະ. ດຽວສາວບຸນຊິມາກ່ອນ. ແມ່ນຫຍັງເດ້ ແມ່ເຖົ້າກັບລູກເຂີຍນີ້? ຮະ ໄດ້ຫຍັງ? ຈຳທາງສວນ. ອ້າວ ສະບາຍດີ ສະບາຍດີ ສະບາຍດີ. ແມ່ນຫຍັງ ຂອງຫຍັງ? ຂອງເປົ່ານີ້ມີພຽງລູກ. ໂອ້ ແມ່ນຫຍັງສາມຖົງຢາງນະ? ອັນນີ້ເລືອດງົວແຕ່ວານນີ້ພຸ້ນ. ເລືອດງົວ. ກິນເຂົ້າແລ້ວບໍ່? ເຫັນບໍ່ ຊີ້ນຊື້ມາໃຫ້ວານນີ້? ຍັງບໍ່ຢາກ. ກິນບໍ່ເຂົ້າຄືນນີ້? ກິນ. ກິນກັບຫຍັງ? ກິນຊີ້ນງົວນີ້ແຫຼະນີ້. ໂອ້ ທອງໃສເດ້ລູກ ນອນຫຼັບຢູ່ບໍ່ຄືນນີ້? ຮະ ນອນຫຼັບບໍ່ເຈົ້າຄືນນີ້? ເອີ ບໍ່ນອນ ນອນຫຼັບໂລດ. ໂອ້ ທອງໃສເດ້ລູກ ເປັນຈັ່ງໃດ? ນອນຫຼັບຢູ່. ໂອ້ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ແຕ່ວ່າຢາກກິນ ອັນນີ້ບໍ່ ຊິສອຍຄຳເມຍສົ່ງມາໃຫ້ນະ. ອັນນັ້ນແລ້ວ ອັນນັ້ນແລ້ວ ເພິ່ນຊື້ມາໃຫ້ 2 ບາດຫັ້ນ. ໂອ້ ເບິ່ງ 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 ປາກວານນີ້ ເມຍລາວຝາກມາໃຫ້ພີ່ນ້ອງເອີຍ. ໂອ້ ແມ່ນ້ອຍ ໂອ້ ແມ່ນ້ອຍຝາກໃຫ້. ໂອ້ ເພິ່ນໄດ້ໃຊ້ສອຍຄຳແລ້ວ ປະຕົວນີ້ໃຫ້ຜົວ. ໃສ່ນີ້ກໍໄດ້ໃສ່ດີກວ່າ ມັນຊິເກົ່າຊິ. ເອົາ ຖາມເຈົ້າດີ ນອນຫຼັບຢູ່ບໍ່ຄືນນີ້? ນອນ. ບໍ່ໄດ້ນອນໄຫ້ຕິຄືນນີ້ນະ? ໃສນ້ຳຝົນບໍ່ໄດ້ໂທມາບໍ່? ມາແລ້ວ ມາແລ້ວ ມາແລ້ວ. ໃສຊະ? ໄປທາງໃດ? ເພິ່ນໄປຫຼິ້ນຢູ່ພຸ້ນ ໄປຫຼິ້ນຢູ່ພຸ້ນ. ໂອ້ ກຳລັງຈົ່ມຢູ່. ມາເຫິງບໍ່ໄດ້ນະ ເມື່ອກີ້ນີ້ແຫຼະ ມາກີ້ນີ້. ໂດຍ ໂທ້ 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 ມາກີ້ນີ້. ໂອ້ ໂຕໄດ້ຊ່ອຍໆ ຄຳໃຫຍ່ອີ່ຫຼີໂລດ ເມຍເພິ່ນໄປຫາເງິນ. ດີໃຈບາດນີ້. ໃສ ມາແຕ່ທາງໃດເຈ້? ເປັນເຈ້ແລ້ວໄດ໋ບາດນີ້ເນາະ. ມາແຕ່ໃສຫັ້ນນະ? ຫຶ? ອອກແກງຢູ່ນາແລ້ວນີ້ ມາແຕ່ດີເຮືອນແມ່ເຖົ້າ. ໄປ ມາມື້ນີ້ຫຼືມາຕອນໃດນະ? ມາແຕ່ມື້ເຊົ້ານີ້. ເອົາມານັ່ງພີ້ເບິ່ງດູ. ໂອ້ ມາເຊົ້ານີ້ ພັກຢູ່ໃສຊະຄືນນີ້? ຢູ່ບ່ອນເຮັດງານ ຢູ່ບ່ອນເຮັດງານ. ອໍ ເຮັດງານຫຍັງໄປຮອບນີ້? ຕອນແລກແບບໄປມື້ດຽວຫັ້ນ ໄປເຮັດງານຢູ່ບ່ອນຄລີນິກຫັ້ນ ແລ້ວບັດນີ້ໄປເຮັດງານບ່ອນອັນນັ້ນ ທາງເຂົ້າໄປອັນນັ້ນ ທາງເຂົ້າໄປບ້ານ ທາງໄປບ້ານຫຍັງວະ ທາງໄປທາງທ່າແຂກ ໄປທາງເໜືອ ຄືມັນມີຮ້ານຂາຍປີ້ງໄກ່ຫັ້ນ ຢູ່ບ່ອນຮ້ານເຝີຫັ້ນ. ເຫັນຢູ່ບໍ່ຜົວໄປຕາມຫາວານນີ້? ບໍ່ໄດ້ເບິ່ງ. ຫຶ? ເປັນຈັ່ງໃດຄືມາມື້ນີ້? ມາຫຍັງມື້ນີ້? ມາດຳນາບໍ່ ຫຼືວ່າ? ຕອນແລກຫັ້ນລູກໄປຫັ້ນ ລູກວ່າລູກຊິໄປອັນ ມັນກະເທີນ ແລ້ວບັດນີ້ເພິ່ນກໍໂທມາວ່າຢາກໃຫ້ໄປເຮັດງານນຳເພິ່ນ ເພິ່ນບໍ່ມີຄົນງານ ກໍເລີຍວ່າຢາກໄປເຮັດ ກໍເສີມສາມເພິ່ນດຳນາແລ້ວຊິມາ. ແມ່ນໃຜໂທມາໃຫ້ໄປ? ເຮັດເປັນລາຍວັນເອົາ. ເຮັດເປັນລາຍວັນເອົາ ເພິ່ນໃຫ້ວັນລະແສນ ໄປເຮັດນຳເພິ່ນນະ. ໄປເຮັດໃໝ່ນີ້ເປັນງານຫຍັງ? ເປັນງານຂາຍປີ້ງໄກ່ ບ່ອນອັນນັ້ນທາງ. ມື້ເຈົ້າຊິໄປ ເຈົ້າເປັນຫຍັງຄືບໍ່ບອກລູກບອກຜົວບອກແມ່ແດ່? ເອົາ ຂ້ອຍຢາກຮູ້ໂຕນີ້ແຫຼະ. ແມ່ຫັ້ນ ລູກວ່າ ແມ່ເອີຍ ລູກຫັ້ນ ຖ້າສົມມຸດວ່າຂ້ອຍໄດ້ ສົມມຸດວ່າຂ້ອຍໄປໄທຫັ້ນ ລູກແຄ່ແບບສົມມຸດຊື່ໆ ເວົ້າໃສ່ແມ່ຫັ້ນວ່າ ຖ້າວ່າສົມມຸດວ່າຂ້ອຍໄປໄທ ຂ້ອຍຊິເອົາເງິນນຳເພິ່ນກ່ອນຈັກ 1000 ແລ້ວຊິຊື້ເຂົ້າໄວ້ໃຫ້ເຈົ້າຫັ້ນສອບໜຶ່ງ ແຕ່ວ່າບໍ່ໃຫ້ເຈົ້າເຮັດນາດອກ ແບບຢາກຊວນອັນທອງໃສໄປນຳຫັ້ນ. ຄັນວ່າບໍ່ໄດ້ເຮັດນາຫັ້ນ ຂ້ອຍເວົ້າຈັ່ງຊີ້ ເວົ້າໃສ່ແມ່ຫັ້ນ ແລ້ວແມ່ກໍວ່າ ແລ້ວແຕ່ ຄັນຊູຊິໄປກໍໄປ ເອົາ ບໍ່ໄປໄດ້ຈັ່ງໃດລະ ວ່າແບບນີ້ ໜີເດ້ ລູກກໍເວົ້າຈັ່ງຊີ້. ນີ້ເຈົ້າກໍເວົ້າຈັບເຈືອອັນນີ້ເນາະ ເປັນຊີວິດຂອງເຈົ້າ ຂ້ອຍບໍ່ຫ້າມດອກ ແຕ່ຊິໄປໃສມາໃສກໍໃຫ້ບອກລູກບອກຜົວ ທອງໃສມັນກໍບໍ່ຮູ້ຫຍັງ. ແຕ່ເຈົ້າຊິໄປເຮັດວຽກຢູ່ໃສ ເຈົ້າຊິໄປຊິມາ ເຈົ້າຊິໄປແລ້ວບໍ່ມາກໍມັນເປັນສິດຂອງເຈົ້າ ຂ້ອຍບໍ່ໄດ້ຫ້າມ. ທີ່ຂ້ອຍມານີ້ຄືຫຍັງ ຂ້ອຍອີ່ຕົນທອງໃສ ພໍ່ທີ່ແມ່ນ້ອຍໃຫ້ຂ້ອຍມາເບິ່ງລາວ ເຈົ້າໄປບໍ່ບອກບໍ່ກ່າວ ແຕ່ເປັນຫຍັງ ຂ້ອຍຢາກຮູ້ ໜຶ່ງ ເປັນຫຍັງໄປຄືບໍ່ບອກຜົວບອກແມ່? ສອງ ເປັນຫຍັງຄືຂີ້ຕົວະ? ຂ້ອຍຢາກຮູ້ເຫດຜົນວ່າເປັນຫຍັງຄືຂີ້ຕົວະຫັ້ນນະ. ໄປແລ້ວແບບ ເວລາແບບບອກດີໆວ່າຢາກໄປວ່າຊີ້ ກໍບໍ່ໃຫ້ໄປ. ບັດນີ້ເພິ່ນກໍຖາມນີ້ ກໍຖາມນຳລູກນີ້ ກໍບໍ່ໄດ້ຖາມນຳໃຜ. ຄືລູກເວົ້າໃສ່ທອງໃສຫັ້ນນະ ທອງເອີຍ ເພິ່ນຖາມນີ້ ແມ່ເຈົ້າກໍຖາມນີ້ ແນວໜ້າຍັງກໍຄ່ອຍໄປນຳກັນ ເຮັດຈັ່ງໃດ ເຮົາວ່າ ຂ້ອຍເວົ້າຈັ່ງຊີ້ ເຮັດຈັ່ງໃດ ແມ່ເຈົ້າກໍຍັງຢືນຢັນວ່າ ແບບນັ້ນແບບນີ້ ແບບນີ້ ອັນນີ້ເນາະ ກະຄືເຫດຜົນຂອງເຈົ້າ ແຕ່ວ່າທີ່ແມ່ໄປຮູ້ມານີ້ ແມ່ຮູ້ເບິດໄດ໋ ເຖົ້າ ເຈົ້າເວົ້າກັບເຖົ້າແກ່ເຈົ້າໄດ້ ເວົ້າໃຫ້ເຊື່ອ ແລ້ວຂ້ອຍກໍບໍ່ໄດ້ຕາມຈູ້ຈີ້ຈຸກຈິກເຈົ້າ ພຽງແຕ່ຂ້ອຍຢາກຮູ້ວ່າເປັນຫຍັງຄືມາຕົວະຄົນທຸກຄົນຫັ້ນນະ ບັດໄປຢູ່ໝ່ອງເກົ່າ ຊິເມືອຊິໄປກະ ແບບໄປຕົວະຈາກເຖົ້າແກ່ເກົ່າມາບອກຜູ້ໃໝ່ວ່າເພິ່ນບໍ່ຈ່າຍເງິນໃຫ້ ຢູ່ນຳເພິ່ນ 2 ເດືອນ ແລ້ວໄປຢູ່ໝ່ອງໃໝ່ ເພິ່ນບໍ່ໃຫ້ເງິນຂ້ອຍ ຂ້ອຍຢູ່ນຳ 2 ເດືອນແລ້ວບໍ່ໃຫ້ເງິນ ໄປຂໍສະໝັກເຮັດຢູ່ບ່ອນຄລີນິກ ບັດໄປບ່ອນຄລີນິກໄດ້ 2 ມື້ ຂໍມາບ້ານ ເຈົ້າຈຳໄດ້ບໍ່ ກ່ອນເຈົ້າຊິມາບ້ານ ເຈົ້າເວົ້າຫຍັງກັບເພິ່ນ? ຕອນແລກໆຫັ້ນລູກວ່າລູກຊິເມືອບ້ານ ເພາະວ່າເພິ່ນວ່າຄັນວ່າມາຢູ່ນຳເອື້ອຍແຫຼະ ຄັນວ່າບໍ່ມີວຽກອີ່ຫຍັງຈຳເປັນນີ້ຫັ້ນ ເອື້ອຍບໍ່ໃຫ້ເມືອເດ້ ເອື້ອຍໃຫ້ຢູ່ເຮັດວຽກຢູ່ນີ້ ເພາະວ່າເອື້ອຍບໍ່ມີຄົນ. ຈັກໜ້ອຍບັດລູກສາວເອື້ອຍລົງໂຮງຮຽນມາ ແລ້ວຊິບໍ່ມີໃຜເອົານ້ອງ ແລະຢາກໃຫ້ເຈົ້າຫັ້ນ ຢ້ານວ່າປ້າວົງນີ້ເມືອບ້ານລາວ ເມືອຊຽງຂວາງ ແລ້ວບັດນີ້ບໍ່ມີຄົນ ເອົານ້ອງແລ້ວ ບັດນີ້ຊິໃຫ້ເຈົ້າເອົານ້ອງແທນ ລູກໜຶ້ງເຂົ້າໜຶ້ງນ້ຳໃຫ້ ເອື້ອຍຊິໄປການ. ແລ້ວບັດນີ້ລູກກໍເລີຍວ່າ ມື້ນັ້ນຫັ້ນລູກຊິເມືອຫັ້ນ ລູກບອກວ່າ ເອື້ອຍ ນ້ອງຊິເມືອບ້ານ ແມ່ກໍບໍ່ສະບາຍແດ່ ລູກກໍວ່າແບບນີ້ ເພິ່ນກໍເລີຍວ່າໃຫ້ເມືອ. ເງີຍໜ້າດູ. ເພິ່ນໃຫ້ເມືອ ແລະ ທອງໃສໄດ້ຍິນເພິ່ນເວົ້າແນວໃດວານນີ້? ທອງໃສໄດ້ຍິນຫຼາຍແມ່ນບໍ່? ແຕ່ບໍ່ຢາກເວົ້າ. ອັນນີ້ກໍຄືເຫດຜົນຂອງລາວ ພີ່ນ້ອງເອີຍ ກະແລ້ວແຕ່ເນາະ ທີ່ມານີ້ກະເຈົ້າຢາກຢູ່ກະຢູ່ ຢາກໄປກະໄປ ຂ້ອຍບໍ່ໄດ້ຫ້າມບໍ່ໄດ້ຫຍັງດອກ ຄືມາຊີ້ກະດີ. ທອງໃສມັນກະຊິໄດ້ວ່າ ແຕ່ແມ່ກໍບໍ່ຮູ້ດອກວ່າລາວຄິດແນວໃດ ຄືທອງໃສກໍໄດ້ ເພາະວ່າມັນເປັນຊີວິດຄູ່ຂອງໝູ່ເຈົ້າ ຂ້ອຍກໍບໍ່ໄດ້ວ່າຢາກສີກໃຫ້ຊຸມເຈົ້າປະຮ້າງຢ່າກັນ ອັນນີ້ມັນຂຶ້ນຢູ່ກັບຊຸມເຈົ້າສອງຄົນຊິຄຸຍກັນເອງ. ທີ່ຂ້ອຍມາ ຄືທີ່ຂ້ອຍບໍ່ໄດ້ຄິດໄດ້ວ່າເຈົ້າມາ ຂ້ອຍຄິດວ່າມາຢ້ຽມທອງໃສ ວ່າທອງໃສເປັນຈັ່ງໃດ ກິນເຂົ້ານອນຫຼັບຢູ່ບໍ່ມື້ຄືນນີ້ ໄປຕາມຫາເມຍບໍ່ເຫັນ. ແລະ ເລື່ອງທີ່ວ່າເຈົ້າບໍ່ຕິດຕໍ່ຫາຂ້ອຍບໍ່ຫຍັງນະ ຂ້ອຍບໍ່ໄດ້ຕິດໃຈດອກ ກະມັນເປັນເລື່ອງປົກກະຕິ ຂ້ອຍເຮັດໃຫ້ແລ້ວ ຂ້ອຍກໍບໍ່ໄດ້ຢາກມາວຸ່ນວາຍ. ເຫັນບໍ່ ຂ້ອຍມາເພາະຫຍັງ ຂ້ອຍກໍມີແຕ່ວ່າ ໂອ້ ເຫັນຊຸມເຈົ້າໄດ້ດີກໍດີໃຈນຳ ເຮັດໃຫ້ແລ້ວກໍດົນໆມາເຈາະເບິ່ງເທື່ອໜຶ່ງວ່າຊຸມເຈົ້າຊິຢູ່ຊິກິນຈັ່ງໃດ ກ່ອນຊິໄປຊິມາ ກໍໄດ້ເວົ້າກັນວ່າ ເຮົາໄປອາທິດໜຶ່ງເຮົາກໍຊິມາ ແຕ່ແລ້ວມັນບໍ່ແມ່ນ ບັດນີ້ໄປເລີຍ. ບັດຂ້ອຍກໍບໍ່ຢາກເວົ້າຫຼາຍ ຝົນເອີຍ ເວົ້າຫຼາຍແລ້ວມັນຄືອັນນັ້ນ ກໍຄິດໃສ່ຈິດໃຈທອງໃສນຳຂ້ອຍນະ. ແຕ່ວ່າເຈົ້ານະ ມັນກະບໍ່ຄືເກົ່າແລ້ວ ມັນເປັນຄົນໃໝ່ແລ້ວ ເຈົ້າ ອັນຄົນເກົ່າເຈົ້ານະໄປໃສບຸ? ວ່າຈັ່ງໃດ ທອງໃສເຫັນເມຍມາຊີ້ກະ ມາເບິ່ງລູກຫຍັງກໍວ່າເນາະ. ຄັນວ່າມາເນາະ ຄັນຄົນຊິໄປນະ ໂສ້ລ່າມໄວ້ກໍບໍ່ຢູ່ດອກ. ຄັນເພິ່ນຢາກໄປກໍ ຄັນຄືເຈົ້າຢາກໄປກໍບໍ່ຫ້າມ. ໄປຫາເງິນ ທຸກຄົນກໍໄປຫາເງິນ ແຕ່ວ່າຫາເງິນກໍບອກກັນຈົບດີ. ບໍ່ໃຫ້ຕົວະ ບໍ່ໃຫ້ຫຍັງກັນ. ຕົວະຜູ້ອື່ນຕົວະໄດ້ເບິດ ແຕ່ຕົວະຕົວເອງຕົວະບໍ່ໄດ້. ແລະຂ້ອຍກໍຮູ້ເບິດວ່າເຈົ້າເວົ້າແນວໃດແນວໃດ ເພາະວ່າຂ້ອຍກໍພໍຮູ້ຈັກກັບເພິ່ນ ເຈົ້າຂອງຄລີນິກແຂ້ວຫັ້ນ. ອັນຄົນເຊໂນນະ ຂ້ອຍຮູ້ຈະເກືອບເບິດແຫຼະ ເຊໂນຫັ້ນ ເພາະວ່າມັນເປັນຖິ່ນຂອງຂ້ອຍ. ເຈົ້າຊິໄປເວົ້າຕົວະຈັ່ງໃດ ຄັນເຈົ້າຊິໄປຢູ່ປະເທດອື່ນນະ ຂ້ອຍບໍ່ຮູ້ນຳອັນນີ້. ແຕ່ວ່າຢູ່ແຖວເຊໂນນີ້ ເຂົາກໍເກືອບຮູ້ຂ້ອຍແຫຼະ. ຄັນຂ້ອຍເວົ້າບ້ານໂຄກນະ ເຂົາກໍຮູ້ເບິດໂລດແຫຼະ. ແຕ່ຂ້ອຍ ອັນນີ້ກໍຄືເປັນຂໍ້ອ້າງເຈົ້າຫັ້ນແຫຼະ ຢ່າເຈົ້າ. ອັນນີ້ຄືເຈົ້າມານີ້ ເຈົ້າຊິກັບມາຢູ່ນຳລູກນຳຜົວບໍ່ ຫຼືວ່າຍັງຊິໄປອີກຢູ່ບໍ່? ໃນ ຫຶ? ລູກບໍ່ຮູ້ ລູກໃຫ້ຄຳຕອບບໍ່ໄດ້ວ່າລູກຊິຢູ່ ຫຼືວ່າຊິໄປ ວ່າຊີ້. ແຕ່ໃນໃຈລູກຫັ້ນຢາກຫາເງິນ ຢາກມາຈ່າຍໜີ້ເຂົາ ແບບເຂົາກໍຖາມເລື້ອຍໆ. ໜີ້ຫຍັງ? ຂ້ອຍຖາມແດ່ ໜີ້ຫຍັງ? ບັດຕອນແຕ່ກີ້ຄືວ່າມີແຕ່ຕູ້ຫາ ໜີ້ຫຍັງບາດນີ້? ຕອນຂ້ອຍມາເຮັດເຮືອນໃຫ້ ຂີ້ເຈົ້າວ່າບໍ່ໄດ້ມີໜີ້ມີສິນອີ່ຫຍັງ ທໍ່ຕູ້ນະທີ່ຂ້ອຍຮູ້ ແລ້ວມັນໜີ້ຫຍັງບາດນີ້? ຖາມທອງໃສ. ໜີ້ຫຍັງທອງໃສ? ຢືມມາຂໍນີ້ແຫຼະ ກໍຮູ້ຢູ່ນີ້ກໍ ໜີ້ຢືມມາຂໍເມຍ. ໂດຍ ມາຂໍ ມາຂໍເມຍກໍ ອັນນີ້ມັນບໍ່ແມ່ນໜ້າທີ່ຂອງເຈົ້າໄປຫາ ມັນຕ້ອງເປັນຜົວໄປຫາເງິນ. ແຕ່ກໍຊິຮູ້ກໍຊິ ໄປຫາກໍບອກຕັ້ງແຕ່ເຫິງວ່າໃຫ້ໄປຫາ ກໍມີແຕ່ວ່າ ຂ້ອຍນີ້ບັດແມ່ໂທມາ ບັດມານີ້ໃສ່ຂ້ອຍນີ້. ໃຜໂທມາໃສ່ເຈົ້າ? ຈະຜິດກັນ. ແຕ່ບັດນີ້ຂ້ອຍຂ້ອງໃຈວ່າເປັນຫຍັງຈັ່ງຄົນເຮົານະ ຝົນເອີຍ ຄັນວ່າເຮົາໄປດີເນາະ ເຮົາບອກພີ່ບອກນ້ອງນະ ບໍ່ມີໃຜວ່າເຈົ້າ. ອັນນີ້ເຈົ້າໄປແບບລັກໄປນະ ມັນບໍ່ງາມເວີຍ ມັນບໍ່ຈົບ ມັນບໍ່ງາມໃດ໋. ເຮົາໄປ ເຮົາກໍຍອມຮັບວ່າມັນໄປແບບນີ້ນະ ມັນຜິດ ແຕ່ວ່າກໍເຄີຍເວົ້າຢູ່ຫຼາຍທີຫຼາຍເທື່ອວ່າ ຄືເວົ້າໃສ່ແມ່ໃສ່ຫຍັງກໍຄືກັນວ່າຢາກໄປ ຢາກໄປເຮັດວຽກເຮັດງານ ກໍມີແຕ່ບໍ່ໃຫ້ໄປ ມີແຕ່ບໍ່ໃຫ້ໄປ. ຫາກບັດຍາມບໍ່ມີນັ້ນບໍ່ມີນີ້ມາ ກໍມາຈົ່ມໃສ່ວ່າອັນນັ້ນກໍໝົດ ລາການກໍບໍ່ມີ. ອັນນີ້ກໍມັນເປັນເລື່ອງຂອງຄອບຄົວ ໃຜກໍມີຄອບຄົວ ຂ້ອຍກໍຄືກັນ ຜົວຂ້ອຍກໍຢູ່ນາເຮັດນາ ລາວກໍບໍ່ໄດ້ຫາເງິນ ແຕ່ແມ່ໄປ ແມ່ກໍເມືອ ແມ່ບໍ່ໄດ້ໄປແບບບໍ່ບອກ ແມ່ມາຫາເງິນ ແມ່ກໍໄປຂອງແມ່ ແຕ່ແມ່ບໍ່ໄດ້ຕົວະ ບໍ່ໄດ້ຫຍັງເພິ່ນ. ອັນນີ້ເຈົ້າໄປແບບບໍ່ບອກ ແບບເຈົ້າມີແບບຈັກເອົາອີ່ຫຍັງຊ່ອນໄວ້ຢູ່ຫັ້ນນະ. ມື້ທີ່ຄືຊິແຫຼະ ເຈົ້າໄປຕົວະເບິດເນາະ ວ່າເຈົ້າບໍ່ແມ່ນເດ້ ເວົ້າວ່າແມ່ເຈົ້າບໍ່ສຳບາຍ ມື້ເຈົ້າຊິອອກມາ ເຈົ້າຢາກຮູ້ບໍ່ວ່າເຈົ້າເວົ້າແນວໃດ? ເຈົ້າຊິໃຫ້ຂ້ອຍເວົ້າບໍ່ ຫຼືວ່າເຈົ້າບໍ່ໃຫ້ເວົ້າ? ຂ້ອຍເວົ້າໄດ້ໃດ໋. ເວົ້າກໍໄດ້ເນາະ ຟັງ. ຫຶ ບໍ່ໃຫ້ເວົ້າບໍ່? ໃຫ້ລາວເວົ້າຊ່ຳນີ້ພໍແມ່ນບໍ່? ອັນນີ້ຄືເປັນສົງໄສບໍ່ໃຫ້ເວົ້າ. ເຈົ້າຄິດເບິ່ງ ຜົວຮັກເຈົ້າຊ່ຳໃດ ເມຍຜິດຊ່ຳໃດກໍຍັງໃຫ້ອະໄພ. ມື້ວານນີ້ເຈົ້າວ່າລາວຍັງແນນ້ຳຕາຈົນຄຸ ວ່າເຖົ້າແກ່ເພິ່ນເວົ້າແນວໃດໃສ່ ໃສ່ ຂ້ອຍຢາກເບິ່ງເດ້ ໃສ່ຄຳເຈົ້ານະ ເບິ່ງ ເບິ່ງ ໃສ່ນະ ມາເບິ່ງແດ່. ບໍ່ມີ. ຂ້ອຍຢາກເບິ່ງວ່າມັນເປັນຄຳປອມຫຼືຄຳຈິງ ຂ້ອຍຢາກໄປເບິ່ງ ຂ້ອຍຊິດີໃຈນຳເຈົ້າຫັ້ນນະ. ແມ່ນເຖົ້າແກ່ຢູ່ໃສຄືດີແທ້ ຊື້ຄຳໃຫ້ນະ. ຂ້ອຍບໍ່ເຄີຍເຫັນຢ່າງເພິ່ນດີເນາະ ຂ້ອຍເຄີຍໄປທຳງານຢູ່ປະເທດໄທ ຂ້ອຍເຄີຍທຳງານມາ 2 ປີ ເພິ່ນຊື້ຄຳໃຫ້ຂ້ອຍສະລຶງໜຶ່ງ ຂ້ອຍ ໂອ້ຍ ດີໃຈ ແຕ່ຂ້ອຍບໍ່ເຄີຍໄດ້ເປັນ 2 ບາດນະ. ແຕ່ວ່າອັນນີ້ຂ້ອຍໄປທຳງານ 2 ປີແລ້ວ ຂ້ອຍເຮັດງານຫົວຄ່ຳ ອັນນີ້ໄປ 2 ມື້ວ່າເພິ່ນໃຫ້ນີ້ ຂ້ອຍເລີຍແປກວ່າ ຂ້ອຍຢ້ານຫຍັງ ຢ້ານເຈົ້າຖືກຄົນຕົວະເຈົ້າໄປຂາຍໃຫ້ຈີນ. ຄັນວ່າເຂົາມາເວົ້າຫຍັງສິ່ງທີ່ດີກັບເຈົ້າ ຂ້ອຍກໍດີໃຈນຳ ຂ້ອຍຢ້ານວ່າ ໝໍນີ້ເນາະ ມາ ເອົ້າ ຂ້ອຍໃຫ້ເຈົ້າເດີ ເຂົາຊິຍົວະເຈົ້າໄປບາດນີ້ ໄປຂາຍໃຫ້ຄົນທີ່ບໍ່ດີບາດນີ້. ເຈົ້າບໍ່ເຫັນບໍ່ ຂ່າວມັນອອກນະ ທີ່ຜົວເຈົ້າເປັນຫ່ວງຢ້ານເຈົ້ານະຖືກຂາຍ ບໍ່ແມ່ນຫຍັງດອກ ແມ່ນບໍ່ ສົງໄສໄດ້ຊະ. ອັນນັ້ນແບບວ່າ ຫາປຶ້ມມາຕັ້ງລູກແລ້ວໄດ້ກໍເຂົາຈະຄິດນະທາງແມ່ເນາະ ໝົດວ່າ ຄິດທາງຜົວກະຄິດທາງລູກຫຍັງກໍໄດ້ ທາງແມ່ທາງຫຍັງນັ້ນແຫຼະ ຈະຄິດຫຍັງຫຼາຍເນາະ ທາງຜົວນະ ກໍຄິດກໍໄດ້ ທາງຜົວ ແຕ່ຄິດທາງລູກພໍແລ້ວ. ຟັງຄິດທາງລູກກໍດີໃຈນະນີ້ກະ ຄືຊິແລ້ວ ເພິ່ນກະກ່ອນຊິເນາະເຮັດໃຫ້ ອັນນີ້ກະແມ່ບໍ່ໄດ້ເວົ້າດອກ ຄືເຮັດໃຫ້ແລ້ວກະຄຸຍກັນຄັກແນ່ ເຈົ້າກະເຄີຍເວົ້າທຸກສິ່ງທຸກຢ່າງກັບເຮືອນຫຼັງນີ້ ແມ່ນຢູ່ເຈົ້າບໍ່ໄດ້ເຮັດ ມາເຮັດໃສ່ດິນພໍ່ຕູ້ນີ້ ແຕ່ທອງໃສລາວກໍມີສິດຢູ່ ແລ້ວບັດນີ້ນະ ທອງໃສນະ ຢາກຍົກຍ້າຍມາພີ້ຢູ່ບໍ່ ຫຼືວ່າແນວໃດ? ເພິ່ນຊິ ຄັນຊິເຮັດໃບຍົກຍ້າຍໃຫ້ ເຈົ້າເຄີຍຢາກຍົກຍ້າຍບໍ່? ເຄີຍໄດ້ຍິນເຈົ້າເວົ້າວ່າເພິ່ນໃຫ້ເຮັດໃບຍົກຍ້າຍບໍ່? ທາງນີ້ວ່າຍັງບໍ່ຍ້າຍ ໄວ້ໃຫ້ເຮັດນັ້ນແຫຼະ ເຮັດແລ້ວດີສຸດມັນຢູ່. ເຈົ້າຢາກເຮັດຢູ່ບໍ່? ໂດຍ. ອັນນີ້ຄື FC ເທື່ອເພິ່ນກໍບໍ່ເຂົ້າໃຈ ຄືທອງໃສເວົ້າ ທາງພໍ່ບ້ານບໍ່ເວົ້ານະ ຫຼືວ່າໃຜເວົ້າ? ບໍ່ ບໍ່ພົນ. ທາງພໍ່ເຖົ້າຫັ້ນແຫຼະ ທາງພໍ່ເຖົ້ານະ ຢາກໃຫ້ທອງໃສນີ້ຍົກຍ້າຍມາແມ່ນບໍ່? ຢາກໃຫ້ມັນຢູ່ ຢາກໃຫ້ແບບຢູ່ແບບຖືກຕ້ອງຕາມກົດໝາຍ ຖ້າວ່າມາຢູ່ແບບຊີ້ແຫຼະ ແບບເວລາເປັນຫັ້ນເປັນນີ້ມາ ກະຢ້ານວ່າ ອັນ ຊິບໍ່ມີໃຜຮັບຮູ້ນຳ ເພາະວ່າທອງໃສບໍ່ມີ ອັນນັ້ນ ເຮັດໃບຍົກຍ້າຍຢູ່ບ້ານນີ້ ຢາກໃຫ້ໄປເຮັດໃບ ຍັງເປັນຄົນເຖື່ອນຢູ່. ບັດນີ້ນະ ຢູ່ພຸ້ນນະ ຊື່ເຈົ້າມີແມ່ນບໍ່? ໂດຍ. ບັດນີ້ແຫຼະ ຄືເຈົ້າເຄີຍຖາມບໍ່ ທາງພໍ່ບ້ານພໍ່ຫຍັງເພິ່ນ ຖ້າວ່າເຮັດຍົກຍ້າຍນີ້ ມັນຕ້ອງໃຊ້ເງິນຄຳສ່ຳໃດ? ກໍມີແຕ່ວ່າໃຫ້ທອງໃສຫັ້ນໄປໃຫ້ທາງນາຍບ້ານເພິ່ນໄປເຮັດຢູ່ພຸ້ນ ແລ້ວກໍມາຄອບຢູ່ພີ້ ມາຈຳຊື່ຢູ່ພີ້ ແລ້ວກໍມາເຊັນ ມາຫຍັງຢູ່ນີ້. ແລ້ວກໍຢາກໃຫ້ທາງແມ່ທອງໃສນະຫັ້ນມາຮັບ ມາມອບໃຫ້ ມາມອບວ່າຊິປົງອັນນັ້ນໃຫ້ເບິ່ງລູກເບິ່ງຫຼານນີ້ເດ້ ເປັນຄົນຂອງຊຸມເຈົ້າແລ້ວແບບຊີ້ ຈະໃຫ້ແມ່ທອງໃສຫັ້ນມາມອບແບບຊີ້. ແລ້ວກໍທີ່ວ່າເພິ່ນຄຸຍເລື່ອງອັນດອກຄ່າດອງຕອນນັ້ນຫັ້ນແຫຼະ ແລ້ວເພິ່ນວ່າ ຊ້ຳວ່າທອງໃສມາໂຕຄົນດຽວ ພໍ່ແມ່ກໍບໍ່ມານຳ ວ່າຊີ້ນະ ແລ້ວເພິ່ນ ເອົາ ຕອນມາຂໍພໍ່ແມ່ລາວບໍ່ໄດ້ມາບໍ່ຊະ? ບໍ່ໄດ້ມາ. ໃຜຊະມາຂໍໃຫ້? ກໍທອງໃສ ຮັບທອງໃສເອງຫັ້ນແຫຼະ. ທອງໃສຂໍເອງ ຮັບເອງ ຫຍັງເອງ ຖ້າເປັນຫັ້ນເປັນນີ້ມາກະແມ່ຕູ້ເປັນຄົນຮັບ. ຖ້າກິນຫັ້ນກິນນີ້ມາ ເອົາຈັ່ງຊີ້ຊະ ໃຫ້ເຈົ້າໂທຫາແມ່ເຈົ້າ. ເຈົ້າມີບໍ່ເຟສແມ່ລາວ? ມີ. ຂ້ອຍຢາກຮູ້ວ່າເປັນຫຍັງເຈົ້າຄື ອັນ ຂ້ອຍຕິດຕໍ່ຫາເຈົ້າບໍ່ໄດ້. ເອົາ ລາງເທື່ອຂ້ອຍຢາກມີວຽກມີງານຢາກໂທ ເອົາ ບອກແດ່ ຂ້ອຍຢາກຮູ້ວ່າເປັນຫຍັງຄືຕິດຕໍ່ກັນບໍ່ໄດ້ ທັງທີ່ເຄີຍໂທຫາກັນຕະຫຼອດ. ຕອບມາຕົງໆໂລດແລ້ວ. ຊິວ່າຫຍັງຫຼາຍ. ຄັນເຈົ້າຢາກ ອັນນີ້ນັ້ນເຈົ້າຢາກເນາະ ເຈົ້າຢາກໄປກໍໄປ ເຂົາບໍ່ໄດ້ຫ້າມ ພຽງແຕ່ວ່າຄິດໃສ່ລູກ ຄິດໃສ່ຜົວ ຄິດໃສ່ແມ່. ບໍ່ມາກໍຢ່າເຈົ້າດອກ ເຈົ້າບໍ່ຢາກຢູ່ກໍບໍ່ຢູ່ ໃຫ້ທອງໃສມັນຢູ່ເຮືອນນີ້ ໃຫ້ມັນເບິ່ງແຍງລູກມັນ. ເພິ່ນກໍບໍ່ໃຫ້ໜີໄປໃສ ຜູ້ເພິ່ນເຮັດນະ. ບໍ່ແມ່ນວ່າເຈົ້າຊິໄປປະທອງໃສແລ້ວມາຫາແນວຜິດໃຫ້ທອງໃສ ໄດ້ໄລ່ມັນເມືອ ບໍ່ແມ່ນ. ເຖິງທອງໃສຊິນັ້ນ ມັນກໍໄດ້ຄືເກົ່າ ເພາະວ່າມັນເປັນເພິ່ນເຮັດໃຫ້ໝູ່ເຈົ້າສອງຄົນເດ້. ລູກບໍ່ໄດ້ຄ່ອຍຄິດດອກວ່າ ຖ້າໄປແລ້ວວ່າກັບມາແລ້ວຊິໄລ່ໃຫ້ທອງໄຊໜີໄປນຳ. ຈັກແລ້ວ ຂອງແນວເຈົ້າໄປບໍ່ບອກລາວເນາະ. ຜົວເມຍໄປໃສກໍຕ້ອງບອກກັນ ເຖິງເທື່ອຜົວມັນເປັນຫ່ວງເດ້ ຈັກເມຍໄປຕາຍຮ້າຍດີຈັ່ງໃດ ມັນກໍຕ້ອງບອກກັນເດ້ ຄົນເຮົາ. ຄືເຈົ້າເດ້ສາ ຄັນຜົວໄປບໍ່ບອກ ເຈົ້າຊິເປັນແນວໃດ? ຢູ່ນຳກັນດີໆ ເອົາທອງໄຊເມືອບ້ານແມ່ນີ້ ບໍ່ບອກ ເຈົ້າຊິບໍ່ຮູ້ສຶກບໍ່ສາ? ຄົນເຮົາໃຫຍ່ແລ້ວໄປໃສກໍຕ້ອງບອກ. ຂ້ອຍກໍຄຽດຄືກັນເດ້ ໄປໃສລູກຜົວບໍ່ບອກ. ຄົນເຮົາຊິລົງເຮືອນໄປໃສ ຢ່າງໜ້ອຍກໍຕ້ອງບອກລູກ ບໍ່ບອກຜົວ ໂອ້ຍ ແມ່ໄປຫັ້ນໄປນີ້ເດີ. ອັນນີ້ຄືບອກແມ່ຕູ້ ລາວບອກຂ້ອຍໄປພາໝູ່ໄປເຮັດບັດ ມື້ແລງຂ້ອຍຊິຊື້ເຂົ້າມາ ຜົວ ຈົນປານນີ້ກໍບໍ່ມາ ລາວວ່າ ຊິໄປຊື້ຊີ້ນມາໃຫ້ແມ່ກິນວ່າຊັ້ນ ປານນີ້ກໍບໍ່ເຫັນ ລາວວ່າ. ເບິດ ບໍ່ຈັກຄວາມຊິເວົ້າ ສະບຸນກໍໄດ້ ພີ່ນ້ອງເອີຍ. ອັນທີ່ເຈົ້າມາ ເຈົ້າເຫັນຄລິບບໍ່? ຄືວ່າເຈົ້າຕັ້ງມາ ກໍຕັ້ງໃຈວ່າຊິມາວັນທິດ ວ່າຊິມາ ມື້ວານນີ້ກໍບໍ່ໄດ້ມາ ແລ້ວກໍເລີຍວ່າຊິມາເປັນວັນທິດເອົາ ເພາະວ່າເພິ່ນຊິລົງໄປເອົາອັນນັ້ນ ເຄື່ອງຢູ່ອັນນັ້ນ ແລ້ວເພິ່ນຊິປິດ ກໍເລີຍວ່າຊິລົງມາ. ກໍບອກວ່າ ເວົ້າກັບແມ່ຕູ້ກໍວ່າ ດຽວຖ້າໄດ້ໄປເຮັດງານຫັ້ນ ດຽວຊິເຮັດເປັນລາຍວັນເອົາ ບາດນີ້ຫັ້ນ ເພິ່ນຈ່າຍເປັນວັນ ວັນລະແສນ ຈ່າຍເປັນລາຍວັນເອົາ ແລ້ວເຮັດງານໄດ້ຫ້າມື້ ຫ້າມື້ ມື້ທີຫົກ ມື້ນີ້ເມືອ ແລ້ວເອົາກ່ອນນຳເພິ່ນ 200,000 ຝາກນຳໝູ່ ແລ້ວໃຫ້ເອົາມາໃຫ້ແມ່ຕູ້ ຢູ່ວ່າ ບາດລູກມາຊີ້ ລູກກໍເອົານຳເພິ່ນ 300,000. ບໍ່ຈັກຄວາມຊິເວົ້າຊິວ່າຫຍັງ ຢູ່ນຳກັນຄືແຕ່ກີ້ມັນຄັກແທ້ ຜົວພ້ອມເມຍພຽງ ພາກັນມີຫຍັງກໍຫາກິນ ຄືເຈົ້າເວົ້າຕອນນະ. ໂອ້ ເບິ່ງແລ້ວມັນກໍມີຄວາມສຸກດີເດ້ ຄົນເອີຍ. ເຈົ້າໄປຊີ້ ເຈົ້າແມ່ນຢູ່ວ່າໄປຫາເງິນຫາຄຳກະ ມັນກະເປັນບໍ່ມີຄວາມສຸກໃດ໋. ຂ້ອຍເບິ່ງນະ ຜູ້ມັນຢູ່ພຸ້ນແຫຼະມັນທຸກ ມັນທຸກໃຈຄືຜູ້ຜົວນີ້ແຫຼະ. ເວົ້າເປັນແນວໃດທອງໃສ ດີໃຈຢູ່ບໍ່ເມຍມານີ້? ຫຶ? ດີໃຈຢູ່ ກໍມາເບິ່ງຢ່າງດູຫຍັງກໍດີໃຈ. ນີ້ຖ້າມາເລີຍກໍຈະຄິດຈັ່ງໃດ ແລ້ວລູກກໍບໍ່ກັນເນາະ ວ່າຕິດຕໍ່ກັບໃຜກັນນະ. ເລື່ອງຊິຢູ່ຊິໄປນີ້ກະບໍ່ມີໃຜຫ້າມດອກ ມີແຕ່ບອກພຸ້ນເລີຍ ມີແຕ່ບອກກັນ ຄືທອງໃສມັນເວົ້າຫັ້ນແຫຼະ ຄັນບອກກັນດີໆ ກໍບໍ່ເປັນຫຍັງ ຄັນວ່າເບື່ອຜົວ ຢາກປະຜົວ ກໍບອກຕົງໆ ລາວວ່າ ມັນຊິບໍ່ໄດ້ອຸກມົກອຸກໃຈ ລາວວ່າ ນີ້ໄປແບບ ຂ້ອຍຊິຖາມເຈົ້າເດີ ແຕ່ເຈົ້າບໍ່ຮູ້ວ່າເຈົ້າຊິຕອບມາແບບໃດ. ໃຜສາອັນຂີ່ລົດຈັກໄປຮັບເອົາເຈົ້ານະ? ຄົນເຮັດງານນຳກັນ. ຄົນເຮັດງານນຳກັນ. ບັດເຂົາບອກເຈົ້າ ເຈົ້າບອກເຂົາຄືວ່າເປັນນ້າບ່າວເຈົ້າຊະ? ກໍວ່າເປັນໝູ່ເປັນອີ່ຫຍັງກັນນີ້ແຫຼະ. ຄົນບ້ານໃດໝໍນະ? ອັນນີ້ຄົນ ອັນນີ້ແຖວ ອັນນີ້ບ້ານ ອັນນີ້ອີ່ຫຍັງ ບ້ານໜອງກົມ ປະມານ ບໍ່ແມ່ນ ສີບຸນເຮືອງບໍ ອັນ ຊື່ລະດີເຈ ບ່າວຫວຽດກໍຮູ້ຢູ່ ບ່າວຫວຽດນະ ຂ້ອຍກໍເຮັດງານຢູ່ອັນນັ້ນ ເຊເວັ່ນຫັ້ນ ດີເຈຊື່ລາວ. ເລື່ອງນີ້ກະຢ່າເຈົ້າດອກໂຕນີ້ ຂໍໄປແຕ່ວ່າ ຊິໄປໃສມາໃສກະບອກກັນເທົ່ານັ້ນ ພໍບໍ່ໃຫ້ຄ້າງຄາໃຈ ແມ່ນບໍ່ທອງໃສ? ເຈົ້າຊິໄປໃສ ເຈົ້າຊິໄປມີຜູ້ໃໝ່ຫຼືອີ່ຫຍັງກະຢ່າ ບໍ່ມີຜູ້ຫ້າມພຸ້ນເລີຍ. ຄົນເຮົານະຊິຫ້າມແນວໃດກໍບໍ່ຢູ່ໄດ້ ຄັນຊິໄປນະ. ເຖິງຊິຜູກໄວ້ກໍຍັງຂາດເຊືອກນະ ຄັນຄົນຊິໄປນະ. ອັນນີ້ນັ້ນ ເຈົ້າມາຊີ້ກໍມາ ແຕ່ວ່າເຈົ້າຊິໄປ ຄັນທອງໃສວ່າຢ່າໄປ ຢ່າໄປ ເຈົ້າກໍໄປຄືເກົ່າ ຄັນຮອດມື້ເຈົ້ານະ. ຂ້ອຍກໍບໍ່ຮູ້ດອກວ່າໃນຈິດໃນໃຈເຈົ້າຕອນນີ້ວ່າເຈົ້າຄິດຫຍັງ. ແຕ່ເຈົ້າກໍບໍ່ຮູ້ດອກວ່າທອງໃສມັນຄິດຫຍັງຕອນນີ້. ພາະວ່າຊຸມເຈົ້າຕອນໄປກໍບໍ່ໄດ້ຜິດກັນ ບັດມາພັດມັນເປັນແບບຊີ້ແຫຼະ ລູກຜົວກໍບໍ່ມ່ວນບໍ່ຊື່ນ ມັນວ່າ. ສົງໄສໄຫ້ເອືອກວານນີ້. ເບິ່ງແດ່ເດີ ຄຳນະ ວ່າແຕ່ຄຳຈິງ ເຂົາໃຫ້ຖືກຄຳປອມແຫຼະ. ລະວັງເຂົາດີໆໄດ໋ ເຂົາຍົວະໄປຂາຍໃຫ້ປະເທດຈີນໄດ໋. ຂ່າວໆມີຫຼາຍໄດ໋ຊຸມື້ນີ້ ຝົນເອີຍ. ຄິດວ່າຄັນເຈົ້າບໍ່ມາມື້ນີ້ ຂ້ອຍຊິໄປແຈ້ງຄວາມນຳຕຳຫຼວດໄດ໋ມື້ນີ້ ໄປແຈ້ງຫາໄດ໋ ຢ້ານວ່າເຈົ້ານີ້ຖືກຄົນຍົວະຄົນຕົວະໄປເນາະ. ສົງໄສວ່າຄັນທີ່ບໍ່ເຫັນຝົນມາມື້ອື່ນນີ້ ຊິໄປແຈ້ງຄວາມນຳຕຳຫຼວດວ່າ ຖ້າເຫັນເຈົ້າມາຊີ້ກໍຢ່າແລ້ວ ກໍສະບາຍໃຈ ເພາະວ່າເຫັນເຈົ້າມາເດ້ ກະຊັ້ນກະຊິໄດ້ປະກາດຕາມຫາແຫຼະ ຖ້າວ່າເຈົ້າຍັງມີຊີວິດຢູ່ບໍ່ ຢາກຮູ້ຊື່ໆດອກວ່າຍັງໄປຢູ່ໃສ ຮູ້ແລ້ວກະແບບນີ້ແຫຼະ ກໍບໍ່ເປັນຫຍັງ ເຈົ້າຢາກໄປກໍໄປ ຄະແນນວ່າບອກລູກບອກຜົວ ຄັນວ່າບໍ່ເຫັນມາມື້ນີ້ນະ ຊິໄປແຈ້ງຄວາມໄວ້ ເພາະຫຍັງ ຢ້ານໃນສິ່ງທີ່ບໍ່ດີນີ້ແລ້ວ ເຖິງເທື່ອມີຄົນພາເຈົ້າໄປເດ້ ໄປຂ້າໄປແກງເດ້ ລູກຜົວຊິຢູ່ຈັ່ງໃດ? ຄັນຮູ້ມາຊີ້ແລ້ວກໍບໍ່ເປັນຫຍັງ. ຊິກິນເຂົ້າແຊບຢູ່ບໍ່ມື້ນີ້? ກິນເຂົ້ານີ້ກໍເຄິ່ງຕິບ ກິນເຂົ້າເຄິ່ງຕິບ. ໂອ້ ເອົາ ດີແລ້ວ ກິນເຂົ້າຫຼາຍຊິໄດ້ມີແຮງ. ອອກແລ້ວບໍ່ກ້າ? ອອກແລ້ວ. ອອກຕັ້ງແຕ່ຄົນນີ້ແຫຼະ. ຮະ? ອອກຕັ້ງແຕ່ເຄິ່ງມື້ໜຶ່ງແຫຼະ. ອອກໄດ້ເຄິ່ງມື້ໜຶ່ງ ຖີ່ຢູ່ບໍ່? ກະບໍ່ຖີ່ປານໃດເນາະ ໄປທຳບ້ານ. ບໍ່ຖີ່ປານໃດ. ເພິ່ນວ່າກ້າເພິ່ນນະອອກຄາຂໍ້ມື ແຕ່ບໍ່ຖີ່ປານໃດ ແມ່ເຖົ້າລາວຫວ່ານ ຫວ່ານກ້າຜົງ ແລ້ວມັນກໍຊິອອກເທື່ອລະໜ້ອຍ. ສອງຄູ່ນີ້ ບໍ່ຫຼາຍແນ່. ອ່ະ ສຸດທ້າຍກໍມີແຕ່ຖາມເລື່ອງອັນຍົກຍ້າຍເຈົ້າເດີ ທອງໃສເດີ. ໂດຍ. ຄັນເຈົ້າຍ້າຍແຫຼະ ແມ່ນ້ອຍລາວຊິໃຫ້ເຈົ້າຍ້າຍມາ ລາວຊິຊ່ວຍອອກເງິນໃຫ້ ໃຫ້ເຈົ້າຍ້າຍມາຢູ່ພີ້. ໂດຍ. ດຽວຈັ່ງໃດກໍລູກເຕົ້າເຈົ້າ ຊຸມເຈົ້າ ແລ້ວກໍເລື່ອງນີ້ຊຸມເຈົ້າເຄຍກັນເອງວ່າຊິເປັນຈັ່ງໃດເດີ. ໂດຍ. ຂ້ອຍຕັດສິນໃຈໃຫ້ບໍ່ໄດ້ດອກ ຜົວເມຍກັນ ດຽວມັນກໍຄືຖ້ວຍກັບບ່ວງນີ້ລະ. ຄືຝົນກໍໄປຫາເງິນ ຄັນໄປດີກໍດີ ກໍດີໃຈນຳ. ຄັນໄປໃນສິ່ງບໍ່ດີກໍເປັນຫ່ວງ ຢ້ານຖືກຄົນທີ່ເຂົາບໍ່ຫວັງດີຫັ້ນແຫຼະ ຕົວະຍົວະເຮົາ. ແຕ່ກີ້ວ່າຢາກເບິ່ງຄຳ ດຽວນີ້ວ່າ ເຫັນວ່າຄຳ 2 ບາດ. ໂອ້ ທອງໃສເຫັນບໍ່ ທອງໃສກະ? ເຫັນແລ້ວ. ໂອ້ ວ່າຊິໄດ້ເບິ່ງວ່າ ຢ້ານວ່າຖືກຂອງປອມ. ດຽວເຕັ້ນໃສ່ໜ້າ. ເຖົ້າແກ່ຊາຍຄືໃຈດີແທ້ວ່າ. ແລ້ວແມ່ນໃຜຊື້ຄຳໃຫ້ນະ? ຄຳໝູໃສ່ອັນນັ້ນຊື່ໆ. ຮະ? ຄຳເຂົາ ບໍ່ແມ່ນຄຳລູກ. ຄຳເຈົ້າ? ບໍ່. ຄຳເຂົາ? ຄຳເຂົາ. ໂອ້ຍ ໃຜຊິກ້າໃຫ້ຢືມໃຊ້ສອຍຄຳໃສ່? ບໍ່ ຢູ່ນຳກັນ ອັນນີ້ແບບເຮັດງານຈັ່ງຊີ້ ແລ້ວກໍໃສ່ຊື່ໆ. ແຕ່ວ່າທັນໄດ້ໃສ່ປຶບແລ້ວວ່າ ຕິດຕົວເຮັດຫຍັງລະບັດນີ້? ຕົວເຮັດຫຍັງວະ ຜົວວ່າ? ບໍ່ ເປັນວ່າເຂົາໃຫ້ຫຍັງໃຫ້ ຄົນເຂົາ ເຂົາຈະຜິດຫຼາຍນະ ແລ້ວວ່າ. ບໍ່ວ່າໃຜເດ້ນີ້ ຄັນເວົ້າແນວດີນີ້ມັນກໍດີເດ້ ຝົນເອີຍ ເພິ່ນຍັງເວົ້າຢູ່ ເຄີຍບອກເບິດແລ້ວເດ້ ອີ່ຫຍັງກໍໄດ້. ມັນດີກໍດີນຳເຮົາ ຊົ່ວກໍຊົ່ວນຳເຮົາ. ບາງຄັ້ງເຂົາຄິດວ່າຈັກ ຂ້ອຍບໍ່ໄດ້ເຄີຍ ໃຫ້ບໍ່ ແລ້ວໜຶ່ງວ່າຈັກ ຖ້າຜູ້ບ່າວໃຫ້ບໍ່ ຍັງບໍ່ຮູ້ໃຈ ຖ້າຜູ້ເຖົ້າແກ່ບໍ່ຮູ້ໃຈນີ້ ໄປມາວ່າຢືມເຂົານີ້. ແຕ່ວິດວ່າເຖົ້າແກ່ໃຫ້ ຈັກຊິແມ່ນຜູ້ໃດໃຫ້ ແລ້ວວ່າສຸດທ້າຍມາວ່າຢືມເຂົາວ່າ. ຕອນແລກວ່າ ຢືມເຂົາໃສ່ຊິດອກ ບໍ່ໄດ້ຄື ກໍບອກຕົງໆ ກໍເລີຍບໍ່ຫຍັງດອກ. ວ່າເຖົ້າແກ່ຊື້ໃຫ້ກັບເງິນ 1000 ຈົນວ່າ ວ່າຊິໃຫ້ໄປ ຈົນວ່າບໍ່ເຫັນ ຍັງບໍ່ເຫັນໜ້າເຖົ້າແກ່ເລີຍ. ທອງໃສຊິໄປກາບເຖົ້າແກ່ໄດ້ວານນີ້ ກໍຊິຢາກໄປຫາ ວ່າມື້ໃໝ່ຈັ່ງໄປວ່າ ບໍ່ໄດ້ເດ້ ຢາກໄປມື້ນີ້ວ່າ ໄປກໍໄປວ່າ ຂີ່ລົດຈັກໄປ ບໍ່ໄດ້ວ່າ ໃຫ້ພາເຮົາໄປແດ່ ເຮົາບໍ່ຮູ້ ໄປ ຂ້ອຍກໍໄດ້ ອີ່ຕົນມັນ. ໃສເບິ່ງດູໂທລະສັບນະ ມາເບິ່ງດູ. ໂຫ ມີຮອດສອງເຄື່ອງ ຜູ້ໃຫ້ຜົວແດ່ເຄື່ອງໜຶ່ງ. ບໍ່ ນີ້ໂທລະສັບອີນວນ. ນວນໃສ? ມາ ນວນ ນວນ ເອົາ ຄືເອົາຂອງເຂົາມາ? ເອົາ ກໍຂອງມັນແຕ່ມື້ນັ້ນພຸ້ນ. ມັນບໍ່ຈັກລະຫັດມັນ. ໃສອັນຂອງຂ້ອຍນະ ມັນເປັນຫຍັງ ມັນຄືໂທບໍ່ຕິດ? ເບິ່ງດູ ບລັອກຂ້ອຍບໍ່? ໃສ່ນວນ ໃສ່ນວນຈິງວະນີ້. ເອົ້າ ກໍໄປເອົາໃຫ້ມັນນະ. ມັນກໍຕິດຕໍ່ຍາກແລ້ວເຮີ້ຍ. ຊື້ໂທລະສັບໃໝ່ບໍ່ນີ້? ໃຊ່ ບໍ່ ໂທລະສັບເກົ່າຫັ້ນແຫຼະ ປ່ຽນອັນນັ້ນມັນຊື່ໆ. ໂທລະສັບໃຜຕົວນີ້ ເບິ່ງດູ. ຄັນວ່າມີສອງເຄື່ອງກໍໃຫ້ຜົວໄວ້ໃຊ້ແດ່ເຄື່ອງໜຶ່ງ. ບໍ່. ເອົາ ຄຸຍກັນເດີ ບັດນີ້ເດີ ດຽວແມ່ກໍຊິເບກກ່ອນ ດຽວຊິຄຸຍກັນນັ້ນກ່ອນ ພີ່ນ້ອງເອີຍເນາະ. ກໍປະມານນີ້ແຫຼະ ບັດນີ້ ຈັກແມ່ນຫຍັງເປັນຫຍັງເນາະ ຖ້າວ່າສາວບຸນເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ສາວບຸນກໍເມື່ອຍແດ່ ພີ່ນ້ອງເອີຍ ເພາະວ່າຈັກຈັ່ງໃດ ສາວບຸນກໍບອກບໍ່ຖືກ. ເຮົາກໍຄິດວ່າຊິບໍ່ຢາກມາຫຍຸ້ງດອກກັບຊີວິດຂອງຄອບຄົວ ຊີວິດໃຜຊີວິດມັນ ເລືອກທາງຍ່າງໃຜຍ່າງມັນ ພຽງແຕ່ເຮົາຢາກມາເວົ້າເຂົ້າໃຈ. ດຽວເຮົາຊິຄຸຍເລື່ອງເຮືອນເລື່ອງຊານເນາະ ຢາກເວົ້າເລື່ອງເຮືອນເລື່ອງຊານນີ້ແຫຼະ. ດຽວເຮົາກໍຊິຄຸຍກັນວ່າຊິຈັ່ງໃດ ຫຼືວ່າຫຍັງກໍຈັ່ງຊິວ່າກັນອີກເທື່ອໜຶ່ງ ໃນຄລິບໜ້າພຸ້ນແຫຼະພີ່ນ້ອງ. ຄລິບນີ້ສາວບຸນຊິຂໍຈົບກ່ອນເນາະ. ຂໍໂທດຂໍອະໄພຫຼາຍເດີ ຖ້າວ່າສາວບຸນເວົ້າຜິດເນາະ. ພີ່ນ້ອງເອີຍ ຈັ່ງໃດຄລິບນີ້ສາວບຸນກໍຂອບຄຸນຂອບຄຸນທຸກຄົນທີ່ມາໃຫ້ກຳລັງໃຈທອງໃສເດີເນາະ. ສູ້ໆ ທອງໃສເນາະ. ຂອບຄຸນຂອບຄຸນທຸກໆຄົນທີ່ໃຫ້ກຳລັງໃຈມາໂດຍຕະຫຼອດ. ສາວບຸນກໍເຮັດຕາມໜ້າທີ່ທີ່ຜູ້ໃຫຍ່ເພິ່ນຢາກໃຫ້ສາວບຸນມາຢ້ຽມຢາມທອງໃສ ກໍເລີຍແວະເຂົ້າມາອີກ. ມື້ນີ້ກໍເລີຍມາພໍ້ທາງນ້ອງນ້ຳຝົນເນາະ ກໍຖາມຫຼາຍສິ່ງຫຼາຍຢ່າງແຫຼະພີ່ນ້ອງເອີຍ ໃນສິ່ງທີ່ມັນຂ້ອງໃຈເນາະ. ຖ້າວ່າສາວບຸນຖາມຜິດໄປກໍຂໍໂທດຂໍອະໄພ ຖ້າວ່າສາວບຸນຖາມຖືກກໍຂອບອົກຂອບໃຈທຸກຄົນ. ພໍ້ກັນຄລິບໜ້າພີ່ນ້ອງເອີຍ. ຄລິບນີ້ສຳບາຍດີເດີ. ສະບາຍດີ.